ສະບາຍດີ ຂ້າພະເຈົ້າ ຫອມຈັນ ສຸລິນທອນ ເນາະ ກະຊຶ່ງເປັນສິດຂອງອາຈານ ວັນຖະໜອມ ສຸລິນທອນ ກະຜູ້ຢູ່ເບື້ອງຫຼັງ ຕັ້ງແຕ່ເພິ່ນອະດີດໄດ້ເປັນນັກຮ້ອງ ແຕ່ດຽວນີ້ ຫອມຈັນກະຍັງໃຊ້ນາມຂອງເພິ່ນຄືເກົ່າ ແລ້ວກະສະບາຍດີທຸກໆຄົນເນາະ ນັກຮ້ອງທີ່ຮູ້ກັນກັບ ຫອມຈັນ ສຸລິນທອນ ຢູ່ປາກແຄມເນາະ. ຖ້າຫາກວ່າຜູ້ໃດເຂົ້າໄປທາງເພຈເນາະ ກະພິມຄຳວ່າ ປາກແຄມ ປາກແຄມສະຕູດິໂອເນາະ ກະຈະໄດ້ເຫັນເປັນພາສາລາວ ແລະ ພາສາອັງກິດ. ຂ້າພະເຈົ້າຈະມາຮ້ອງເພງເຮົາຫຼືຄືທາງຜ່ານ ເຖິງວ່າສຽງດີຫຼືບໍ່ດີກະຢ່າເນາະ ພີ່ນ້ອງເນາະ ມັນກະຄົນບ້ານດຽວກັນ ທ້ອງໄຮ່ທ້ອງນາ ເບື້ອງຫຼັງຂອງສິນລະປິນອີ່ຫຼີ ມັນກະເປັນຈັ່ງຊີ້ແຫຼະ ພີ່ນ້ອງເຮົາ. ເອົາ ຟັງນຳກັນ ພີ່ນ້ອງ ຫອມຈັນ ສຸລິນທອນ. ອ້າຍຮູ້ເຕັມໃຈວ່າສາມໄວນັ້ນຈະຄິດຫຼອກ ແຕ່ເຕັມໃຈໃຫ້ຫຼອກ ຂໍບອກວ່າຮັກຕາຫວານ ຍິນດີໃຫ້ນ້ອງນັ້ນໃຊ້ເປັນທາງຜ່ານ ເພື່ອນ້ອງນົງຄານ ຜ່ານໄປພົບຊາຍໃໝ່ ຮູ້ມາຕັ້ງນານວ່າຕາຫວານບໍ່ໄດ້ຮັກຂ້າ ແຕ່ວ່າການດາມາພັກໃຈກັບຊາຍ ຍາມເຈົ້າຜິດຫວັງ ກໍມານັ່ງໃຫ້ຂ້າປອບໃຈ ພົບຊາຍຄົນໃໝ່ ກໍໄປໃຫ້ຄວາມເມດຕາ ຍອດຊູ ອ້າຍກໍຮູ້ແກ່ໃຈ ວັນໜຶ່ງນ້ອງຄົງຕ້ອງໄປ ຈາກຊາຍຄົນຈົນຢ່າງຂ້າ ບໍ່ມີໃຜດອກ ຈະຮັກຫອມຈັນນີ້ນາ ເຂົາຢ້ານບໍ່ມີປັນຍາ ນຳພາໃຫ້ເຂົາລວຍໄດ້ ເລີກກັນໂດຍດີ ໃຫ້ນາລີສຸຂີດູດດື່ມ ຫາກວັນໃດເຂົາລືມ ນ້ຳຕາຊຶມໃຫ້ນຶກເຖິງຊາຍ ພ້ອມຈະໃຫ້ນ້ອງນັ້ນຫຼອກລວງຕໍ່ໄປ ຫາກນ້ອງຕົມມອງໄມ້ ມາພັກໃຈພີ່ຊາຍຄົນເດີມ. ເຮົາຫຼືຄືທາງຜ່ານ. ຂອບໃຈກັບຜູ້ສະໜັບສະໜູນເດີ ກໍຄືບ່າວຈິລະສັກໂຟໂຕ້ເນາະ ຫຼືວ່ານ້ອຍຈິລະສັກເນາະ ແລ້ວກະແຟນເພງທຸກໆຄົນກໍຂອບໃຈເນາະ ທີ່ເຂົ້າໄປເບິ່ງເນາະ ເພຈເນາະ ເຂົ້າໄປເບິ່ງທາງເພຈປາກແຄມສະຕູດິໂອ ແລ້ວກະຂອບໃຈກັບແຟນເພງທຸກໆຄົນເນາະ ກະຈົ່ງສະໜັບສະໜູນ ແລ້ວກະຮັກແພງເອົານັກຮ້ອງຜູ້ອະນາຖາຄົນນີ້ ນັກຮ້ອງຄົນພິການຄົນນີ້ ໄວ້ໃນອ້ອມໃຈຂອງແຟນໆທຸກໆຄົນດ້ວຍເດີ ພີ່ນ້ອງເຮົາ. ຂໍຂອບໃຈ.